າຍດີ ສະຫວັດດີຄັບທ່ານຜູ້ຊົມ ຫ່າງຫາຍໄປດົນເຕີບເນາະ. ມື້ນີ້ກໍຈະພາທ່ານຜູ້ຊົມໄປເລາະຊົມບັນຍາກາດແຖວດິນນີ້ນະ ແລະຍາມແລງນີ້ນະ ຂ້ອຍຈະໄປຊິດເບັດຢູ່ໜອງຂ້ອຍ ວ່າຊິຖືກຫຼືບໍ່. ເບັດມີລັງດຽວເນາະ ມາລຸ້ນນຳກັນ. ຂ້ອຍຊິໃສ່ເບັດເອົາປານິນໂຕມັນອອກຈາກແຍງຫັ້ນເນາະ. ແລ້ວຊົມບັນຍາກາດເບິ່ງຕົ້ນໝາກມ່ວງເນາະ. ໂອ້ ປີນີ້ດົກແຮງຂະໜາດ ມັນເປັນແດງໆເນາະ ເບິ່ງດູຕິ ນີ້ ດົກຂະໜາດທຸກຄົນເອີຍ ເບິ່ງຕິ. ອັນນີ້ຊ່ວງເວລາ 4 ໂມງເນາະ 4 ໂມງປາຍ. ປາ ໝາກມ່ວງນະ ຄວາມດົກເນາະ ຕິ ຈົນຮອດພີ້ ເຫັນບໍ່? ຖ່າຍຄລິບແລ້ວກໍກິນຢູ່ນີ້ເລີຍ ນີ້ຄືຊິຄັກຫັ້ນນະ. ມື້ໜ້າດຽວຊິຖ່າຍຄລິບກິນຄາກົກເນາະ ຕິ. ດົກແຮງຂະໜາດເນາະ. ອັນນີ້ລະຫວ່າງທາງເນາະ ຜັກນັ້ນມັນດົກແຮງຂະໜາດຄືກັນເນາະ ຜັກນັ້ນເນາະ ເພາະວ່າອີ່ຫຍັງເກາະ ນັກຮຽນເຂົາໄປໂຮງຮຽນນະ ເຂົາເດັດ ເຂົາອີ່ຫຍັງນີ້ນັ້ນເລີຍນະ ເຂົາກິນເລີຍ. ອັນນີ້ຄືຄອກໄກ່ ແຕ່ບໍ່ມີໄກ່ເນາະ ຫາກະລ້ຽງ ຫາກະຊື້ໄກ່ເຂົາເນາະ. ຊື້ໄກ່ໂຕໜຶ່ງ 150,000 ເປັນເງິນກີບເດ້ ເປັນເງິນໄທ. ອັນນີ້ຄືຄອກໝູ ແລ້ວໝູບໍ່ມີແຫຼະທຸກຄົນ. ນີ້ຄືຫົວອາຫານປາ ນີ້ຄືສອບປາທີ່ຂ້ອຍລ້ຽງປາຫັ້ນນະ ປານິນນະ ມັນຖືກຢູ່ 10 ປາຍສອບແລ້ວ ປາຍັງບໍ່ທັນໄດ້ຂາຍເນາະ. ດຽວເຮົາຊິເອົາອາຫານປາໃສ່ອັນນີ້ລະ ໃສ່ອັນນີ້ເລີຍນະ. ນີ້ຄືຫົວອາຫານທີ່ເຮົາຈະໄປກວດປາ ມັນຈະເກືອຫຼອກ ຈະເກືອແດ່ຫັ້ນແຫຼະ ເພາະວ່າປາຂ້ອຍນີ້ ຂ້ອຍຊິກຽມຂາຍແລ້ວທຸກຄົນເອີຍ. ມັນຖືກຢູ່ 4 ໂຕໂລ ຫຼື 3 ໂຕໂລເນາະ ປາໄລຍະ 6 ເດືອນແຫຼະ. ນີ້ຄືໝາກມ່ວງ ກົກໝາກມ່ວງຄືເກົ່າແຫຼະ ດົກ ເຂົາປິດຫຼາຍແລ້ວຢູ່ນີ້ ຍັງເຫຼືອໜ້ອຍດຽວເນາະ. ໂຕນີ້ກົກຢູ່ນີ້ບໍ່ເປັນໝາກ ໝາກມ່ວງຢູ່ນີ້ກໍເປັນຄືກັນ ເປັນຫຼາຍຄືກັນເນາະ. ດູຊິ ເປັນຫຼາຍເດ້. ເບິ່ງ ໂອ້ ໝາກມ່ວງ ບັນຍາກາດຍາມແລງເນາະ. ຮ້ອນໆ ຊ່ວງນີ້ຢູ່ລາວຮ້ອນຂະໜາດ ຢູ່ລາວໃຕ້ນະທຸກຄົນເອີຍ. ເບິ່ງຊິ ນ້ຳໜອງ ປາ ເປັນສີແນວນັ້ນເລີຍເນາະ ຈັກເປັນຍ້ອນອີ່ສັງ ນ້ຳກະບົກແຮງຂະໜາດທຸກຄົນເອີຍ ນ້ຳນະ ບົກຂະໜາດ. ວ່າເຮົາຊິໃສ່ເບັດນີ້ວ່າຊິໄດ້ບໍ່ຫຼືບໍ່ເນາະ ມາລຸ້ນນຳກັນ. ປາເຮົາຢູ່ແຍງນີ້ເນາະ ເປັນປາແພເນາະ ປານິນແພເນາະ ມັນຈະບໍ່ໃຫຍ່ ມີແຕ່ໂຕເທົ່ານີ້ເນາະ ເທົ່ານີ້ເນາະ ມັນຄືບໍ່ໃຫຍ່ເນາະ ມັນຂຶ້ນກັບນ້ຳເສຍອີ່ຫຍັງນີ້ນັ້ນນີ້ບໍ່ຈັກ ຍ້ອນມັນນະ. ດຽວເຮົາຊິທຳການເກືອມັນເນາະ. ອັນນີ້ເຮົາຖ່າຍບັນຍາກາດຍາມແລງໃຫ້ FC ເບິ່ງເນາະ. ໂຕມັນລັດຢາງນີ້ ເຮົາຊິເຮັດໃຫ້ນົກເນາະ ເພາະວ່ານົກມັນມັກກິນປາຂ້ອຍ ປາມັນ ນົກຫັ້ນນະ ມັນມາຈອບກິນ ນົກຍາງເນາະ ນົກຍາງ ຢູ່ລາວເຂົາເອີ້ນນົກຍາງ ນົກໂຕສີຂາວໆຫັ້ນເດ້. ທຸກຄົນມາເປັນກຳລັງໃຈໃຫ້ຍຸງແດ່ເດີທຸກຄົນເອີຍ. ບໍ່ໄດ້ຖ່າຍຄລິບເຫິງ ເຮົາບໍ່ຄ່ອຍສະບາຍເນາະ ບໍ່ສະບາຍ FC ເຮົາບໍ່ສະບາຍປານໃດເລີຍ ເຮົາບໍ່ໄດ້ຖ່າຍຄລິບເນາະ. ນີ້ຄືປາທີ່ຂ້ອຍລ້ຽງຫັ້ນນະ ທີ່ເຄີຍຖ່າຍຄລິບຊ່ວງກ່ອນໜ້ານີ້ ເຮົາກໍເຄີຍຖ່າຍຢູ່ເນາະ. ຕອນນີ້ກໍອາດຈະໃຫຍ່ກວ່າແຍງໂຕນີ້ເນາະ ໂຕນີ້ນີ້ໃຫຍ່ກວ່າ ຄັນທຽບໃສ່ກັບແຍງໂຕນັ້ນອີກ ໂຕນັ້ນໃຫຍ່ກວ່າອີກປານະ. ເພາະວ່າຂ້ອຍຄັດໄຊມັນມາ ເພື່ອຂ້ອຍຈະຂາຍຫັ້ນນະ ຂ້ອຍຈະເອົາໂຕແຍງຢູ່ນີ້ເລີຍບາດດຽວຫັ້ນເນາະ. ຢູ່ນີ້ຂ້ອຍຈະບໍ່ແຕະຕ້ອງເລີຍນະ. ດຽວຂ້ອຍຊິໄປພັກພຸ້ນກ່ອນ ພັກພຸ້ນມັນກະ ພັກພຸ້ນມັນຈະເປັນປານິນໝັນເດີທຸກຄົນເດີ. ມັນຈະເປັນປະເພດປານິນໝັນເນາະ. ໄລຍະທີ່ຂ້ອຍລ້ຽງມາປານີ້ນະທຸກຄົນເອີຍ ຂ້ອຍລ້ຽງມານີ້ ໃນຊ່ວງອັນນັ້ນເນາະ ໃນຊ່ວງເດືອນ 10 ກາງໆເດືອນ 10 ອັນນີ້ກະເດືອນ 4 ແລ້ວ ຖືກຢູ່ 5-6 ເດືອນ 6 ເດືອນ ຊິເຂົ້າ 7 ເດືອນແລ້ວ. ແຕ່ປາຂ້ອຍລ້ຽງຫັ້ນ ມັນກະບໍ່ໄດ້ໃຫຍ່ເນາະ ທີ່ສົມຄວນທີ່ວາງແຜນກັນມ້ຽນຫັ້ນນະ. ແຕ່ນີ້ຂ້ອຍຮູ້ສຶກວ່າຂ້ອຍລົບທຶນເນາະ ປາຂ້ອຍຊິຂາຍໄດ້ນີ້ ຊິໄດ້ບໍ່ ເຄິ່ງໜຶ່ງຂອງທຶນຂ້ອຍເນາະ ເບິ່ງຊົງຊິບໍ່ໄດ້ເນາະທຸກຄົນ. ບັນຍາກາດຍາມແລງ ງົວຄວາຍເຂົາທາງນອກເຂົາລ້ຽງ. ອັນນັ້ນແສງໂຊລາເຊວຂ້ອຍເນາະ ເຫັນບໍ່ ຢູ່ແຈ້ງໆ. ອັນນີ້ແຫຼະຄືເບັດທີ່ຂ້ອຍວ່າຊິ ອີຫຍັງເກາະ ຊິດເບັດຈັກໜ້ອຍນີ້ເນາະ. ນີ້ຄືເບັດທີ່ຂ້ອຍເນາະ ນີ້ເຫັນບໍ່ ໃສ່ນີ້ເນາະ ເປັນ ນີ້ຄືຂ້ອຍມັດເອົາແບບນີ້ແຫຼະ ໃຫ້ມັນຍາວ ໃຫ້ມັນເຖິງແຖວອັນນັ້ນພຸ້ນແຫຼະ. ຖ້າມັນບໍ່ຍາວນະ ມັນກະຊິ ມັນບໍ່ຢາກໄດ້. ແລ້ວຂ້ອຍຊິໃຫ້ ດຽວຂ້ອຍຊິເກາະຫົວອາຫານຢູ່ອັນນີ້ກ່ອນເນາະ ຊິອັນນັ້ນໃຫ້ ກໍນີ້ຊິແຫຼະ ເບິ່ງໄປຫັ້ນແຫຼະ ເຮົາເກາະມ້ຽນ ເຮົາຈະຊິດ ນີ້ ວ່າຊິມາລຸ້ນນຳກັນວ່າຊິໄດ້ຈັກໂຕຈັກໃດເນາະ ຖ່າຍໃຫ້ FC ເບິ່ງວ່າຊິໄດ້ໂຕໜຶ່ງຈັກນາທີເນາະ. ນີ້ຄືທີ່ຂ້ອຍຈະເກາະຫົວອາຫານແບບນີ້ ຫຼັງຈາກນັ້ນຂ້ອຍກະເກືອປາຂ້ອຍກ່ອນ. ອັນນີ້ນີ້ເຫັນບໍ່ ຢູ່ນີ້ເບັດຂ້ອຍຄືກັນນີ້ ຂ້ອຍຈະເກືອ ທີ່ຂ້ອຍຈະຊິດຕອນນັ້ນ ຂ້ອຍບໍ່ຢາກເອົາກຸເອົາເມືອນະ ມັນກະເທີນຫຼັງເຮືອ. ເຫັນບໍ່ ປາຢູ່ນອກນະ ເຫັນບໍ່ ນີ້ ມັນເປັນປາດົກທີ່ຂ້ອຍລ້ຽງມາແລ້ວຫຼຸດອອກຂ້າງນອກ. ປານິນກະຫຼຸດອອກຄືກັນ. ມື້ນີ້ແຫຼະຊິມາລ່າໃຫ້ເບິ່ງ ໄວ້ຖ່າຍໃຫ້ເບິ່ງ. ຂ້ອຍຈະບໍ່ໄດ້ເກືອຄືເຂົາເນາະ ເອົາຖ້ວຍເອົາຊາມແລ້ວມາ ແລ້ວນີ້ຂ້ອຍເກືອປາລຽບຮ້ອຍແລ້ວ ຂ້ອຍກະຊິດເບັດເນາະ ກຳລັງຊິດເບັດ. ນີ້ຄືເບັດຂ້ອຍ ທີ່ຈິງຂ້ອຍກະໃສ່ຢູ່ພຸ້ນ ບັດນີ້ຂອງມັດຂ້ອຍມັນຫຼຸດເນາະ ຂ້ອຍປະຊິເລີຍ. ບາງຢ່າງນີ້ຄືກ້ອງຂ້ອຍ ອັນນັ້ນເນາະ ໂທລະສັບຂ້ອຍມັນຮ້ອນຫັ້ນນະ ເຄີຍຊິໃຊ້ໄອໂຟນເນາະ ແບບມັນຂຶ້ນອຸນຫະພູມມັນຮ້ອນເກີນຫັ້ນນະ ມັນຫຼິ້ນບໍ່ໄດ້. ອັນນີ້ແຫຼະ ຂ້ອຍກະຊິດຫົວອາຫານປະມານເຄິ່ງໆກັບນ້ຳເນາະ ຈຸກັບນ້ຳໜ້ອຍໜຶ່ງເນາະ ວ່າເພື່ອປາຈະມາກິນເນາະ. ທຸກຄົນຄິດສົງໄສວ່າມັນຈະມີປາມາກິນບໍ່ຫຼືບໍ່ນະ ມັນນ້ຳແບບນີ້ເນາະ. ທີ່ຈິງປາມັນກະມີຢູ່ ເພາະວ່າມັນຍັງຕື່ນຢູ່ເນາະ. ມາບາງຢ່າງນີ້ ປົກກະຕິຂ້ອຍຍາມວ່າງໆເນາະ ຍາມຂ້ອຍ ອັນນີ້ຮູ້ສຶກດີແດ່ນະ ຂ້ອຍຍາມຂ້ອຍສະບາຍເນາະ ຄືຂ້ອຍຈະມາຊິດເບັດຢູ່ນີ້ ອາດຈະຖືກເດ້ ຖືກປາຂາວ ປານິນ ໂຕປານິນໂຕຂ້ອຍອອກຈາກແຍງຫັ້ນນະ ຕອນນັ້ນເນາະ. ຂ້ອຍກະມາຊິດແລ້ວກະຖືກ ຖືກແລ້ວຂ້ອຍຖືກແລ້ວຂ້ອຍກະໂຍນຈັບໃສ່ແຍງຄືນເນາະ. ມື້ນີ້ວ່າຊິມີຖືກບໍ່ຫຼືບໍ່ ເຮົາໄປເບິ່ງນຳກັນເນາະ. ຜ່ານໄປ 10 ນາທີ ໄດ້ໂຕໜຶ່ງເນາະ ໄດ້ເຫັນບໍ່ ມື້ນີ້ຖືກເບັດ ເບັດເກາະເນາະ. ນີ້ຄືເຮົາໄດ້ແລ້ວໂຕໜຶ່ງເນາະ ທ່ານຜູ້ຊົມເອີຍ ເຮົາຖ່າຍໃຫ້ FC ເບິ່ງເນາະ ມາເປັນກຳລັງໃຈໃຫ້ຍົງແດ່ເດີ. ບໍ່ໄດ້ເອົາຈາກແຍງຈາກໃດເດ້ ຄືວ່າເຮົາຊິດເບັດຈັ່ງຊີ້ ໂຕຫຼັງດຽວນີ້ ຄັນຊິດຫຼາຍຫຼາຍຫັ້ນ ມັນຄືຊິໄດ້ໄວກວ່ານີ້. ອັນນີ້ຊິດຫຼັງດຽວເນາະ ຄືເຫັນຫັ້ນແຫຼະ ເບັດເຮົາຕໍ່ກັນເດ້ ປານນັ້ນຍັງຖືກເນາະ ເດ້ ເປີດເບິດ ໄປ ມັນຖືກແລ້ວ ມັນຖືກເບັດແລ້ວ ແລ້ວກະມັນດຶງເບັດນີ້ ແລ້ວຂ້ອຍກະໂດດລົງໃສ່ນັ້ນເລີຍ. ນີ້ ເຫັນບໍ່ ເຮົາຊິເອົາໄປເລື້ອຍໆເນາະ ເພາະວ່າຄລິບນີ້ເຮົາກະຊິຈົບສ່ຳນີ້ ແຕ່ວ່າເບັດຫັ້ນເຮົາຍັງໃສ່ຢູ່ ເຮົາຍັງຖ້າຢູ່ນີ້ເລີຍນະ ຈົນຮອດຕາເວັນຕົກດິນພຸ້ນແຫຼະ ເນາະ. ຄືປາດຸກທີ່ເຮົາໄດ້ນີ້ ເອົາເມືອເຮັດອາຫານເນາະ ຄັນໄດ້ປານິນເຮົາຈະປ່ອຍຄືນໃນນັ້ນນະ. ຄລິບນີ້ເປັນກຳລັງໃຈໃຫ້ເດີ ຝາກໃຫ້ທຸກຄົນຊ່ວຍກັນກົດໄລກົດ Subscribe ແດ່ເດີທຸກຄົນເອີຍເນາະ. ບາຍບາຍ.